ປຶກສາຫາລືໄວ້ ເປັນຫຼັກຖານ ເພື່ອມີສະນັ້ນນະ ເດີ ຂ້າພະເຈົ້າເນີ. ເອົາ ຕອນນີ້ລະຢາກຂໍສະເໜີນຳຜູ້ໃຫຍ່ສອງຝ່າຍເນາະ ເຂົ້າມາປຶກສາອົບຮົມ ຊິເທົ່ານະ ຝ່າຍຍິງ ຝາກເບິ່ງຝາກຄິດເດີ. ອັນນີ້ ກ່ອນອື່ນໝົດນີ້ກໍຂໍຮຽນທີ່ປະຊຸມເນາະ ເບື້ອງນີ້ນະຄືວ່າເບື້ອງພໍ່ ເບື້ອງລູກສາວເນາະ ທາງນັ້ນກໍແມ່ນເບື້ອງລູກເຂີຍ. ກ່ອນອື່ນໝົດນີ້ກໍຢາກເວົ້າໃນນີ້ເນາະ ຂໍເບື້ອງທາງເຂີຍຊະກ່ອນເນາະ. ທຸກສິ່ງທຸກຢ່າງເນາະ ທັງລູກທັງຫຼານ ທັງລູກທັງເຂີຍ ທຸກສິ່ງທຸກຢ່າງ ວ່າຄຳສັນຍາຕົວໃຫ້ທາງເບື້ອງການຈັດຕັ້ງ ພາກສ່ວນໄກ່ເກ່ຍ ແທ້ຈິງແລ້ວບໍ່ ພໍຈະຮູ້ເລີຍນະ. ຄັນວ່າ ໂອ້ ສັນຍາຕົວໃດວ່າຢັ້ງຢືນ ຈົນວ່າໄດ້ຂຽນບົດບັນທຶກສັນຍານຳຝ່າຍອັນໄກ່ເກ່ຍໄດ້ ສຸດໜ້າ ຄັນວ່າລູກຍັງບໍ່ປ່ຽນແປງ ລູກຊິເວົ້າແນວໃດ ຂໍຖາມເລີຍນະ. ເນາະ ກໍທາງພໍ່ແມ່ນະ ຄັນວ່າເທື່ອໜ້ານີ້ມີເມືອແລ້ວຊິອອກໄປ ຊັ້ນຊະ ເຄື່ອງຂອງວັດຖຸສິ່ງຂອງຢູ່ໃນເຮືອນໃນຊານ ໄປໃຫ້ເມຍຊະ. ສ່ຳນັ້ນເນາະ. ດີແທ້ແນ່ ຄັນວ່າລູກເວົ້າອອກແທ້ອອກຈິງເດ້ ບໍ່ແມ່ນວ່າເວົ້າຕົວະຕາຕົວະການເນາະ. ພາກສ່ວນທີ່ກ່ຽວຂ້ອງໄກ່ເກ່ຍນີ້ ເຂົາກໍເຊື່ອໝັ້ນວ່າລູກເວົ້າມີມູນຄວາມຈິງເນາະ. ວຽກທີ່ບໍ່ດີເນາະ ລູກຕ້ອງພະຍາຍາມປະປ່ອຍຖິ້ມເນາະ ທີ່ບໍ່ດີ. ເສບຕິດນີ້ບໍ່ແມ່ນງ່າຍເດ້ ເລື່ອງເຍີເດ້. ເລື່ອງອັນນັ້ນ ເລື່ອງເຫຼົ້າກໍຄືດຽວເນາະ ຄັນວ່າກິນລາບນ້ອຍບໍ່ມີບັນຫາ ວຽກນ້ອຍ ວຽກຜູ້ຊາຍເນາະ ໃຫ້ພໍ່ຍັງທ່ຽວເປັນ ແຕ່ນີ້ມັນເກີນໄປແລ້ວ. ຄັນວ່າລູກຕັດສິນໃຈວ່າ ໂອ້ ວຽກນັ້ນຊິປ່ຽນແປງໄດ້ກໍດີ ພໍ່ກໍດີໃຈນຳລູກທີ່ວ່າຕັດສິນໃຈເນາະ ມີເທົ່ານັ້ນ. ພ້ອມເດ້ເຫຣອ? ກະພ້ອມ. ແລ້ວບັດນີ້ເວົ້າເຖິງອັນນ່າເລື່ອງ